ພະຄຳພີພາກພັນທະສັນຍາເດີມ. ປະຖົມມະການ, ປະຖົມມະການບົດທີ 1. ພະເຈົ້າສ້າງຈັກກະວານ. ເມື່ອພະເຈົ້າຕັ້ງຕົ້ນເນລະມິດສ້າງຈັກກະວານ, ໂລກບໍ່ທັນມີຮູບຮ່າງ ແລະ ຍັງວ່າງເປົ່າຢູ່. ຄວາມມືດໄດ້ຫຸ້ມຫໍ່ມະຫາສະໝຸດອັນກວ້າງໃຫຍ່ໄພສານ ແລະ ພະວິນຍານຂອງພະເຈົ້າໄດ້ປົກຄຸມຢູ່ເທິງໜ້ານ້ຳ. ພະເຈົ້າໄດ້ກ່າວວ່າ, ໃຫ້ເກີດມີແສງແຈ້ງສ່ອງຂຶ້ນ, ແລະ ກໍເປັນດັ່ງນັ້ນ. ພະເຈົ້າໄດ້ເຫັນແຈ້ງນັ້ນແລ້ວເຫັນວ່າດີ. ພະເຈົ້າແຍກແຈ້ງອອກຈາກມືດ, ແລະ ພະເຈົ້າໄດ້ເອີ້ນແຈ້ງນັ້ນວ່າກາງເວັນ, ແລະ ໄດ້ເອີ້ນມືດນັ້ນວ່າກາງຄືນ. ມີເວລາຄ່ຳ ແລະ ເວລາເຊົ້າ, ນັ້ນແມ່ນມື້ທີໜຶ່ງ. ແລະ ພະເຈົ້າໄດ້ກ່າວວ່າ, ໃຫ້ມີແຜ່ນຟ້າໃນລະຫວ່າງນ້ຳ, ແຍກນ້ຳອອກຈາກກັນເປັນສອງສ່ວນ. ພະເຈົ້າຈຶ່ງຊົງສ້າງແຜ່ນຟ້າ ແລະ ແຍກນ້ຳອອກຈາກກັນຄື ນ້ຳທີ່ຢູ່ເທິງແຜ່ນຟ້າ ແລະ ນ້ຳທີ່ຢູ່ລຸ່ມແຜ່ນຟ້າ, ແລະ ກໍເປັນດັ່ງນັ້ນ. ພະເຈົ້າໄດ້ເອີ້ນແຜ່ນຟ້ານັ້ນວ່າຟ້າ, ມີເວລາຄ່ຳ ແລະ ເວລາເຊົ້າ, ນັ້ນແມ່ນມື້ທີສອງ. ແລະ ພະເຈົ້າໄດ້ກ່າວວ່າ, ໃຫ້ນ້ຳທີ່ຢູ່ລຸ່ມທ້ອງຟ້າມາໂຮມກັນຢູ່ບ່ອນດຽວ, ເພື່ອພື້ນດິນແຫ້ງຈະໄດ້ປາກົດຂຶ້ນ, ແລະ ກໍເປັນດັ່ງນັ້ນ. ພະເຈົ້າໄດ້ເອີ້ນບ່ອນແຫ້ງນັ້ນວ່າແຜ່ນດິນໂລກ, ແລະ ບ່ອນທີ່ນ້ຳມາໂຮມກັນນັ້ນວ່າທະເລ. ພະເຈົ້າໄດ້ເຫັນວ່າສິ່ງນັ້ນດີ. ແລ້ວພະເຈົ້າໄດ້ກ່າວວ່າ, ໃຫ້ແຜ່ນດິນເກີດພືດທຸກຊະນິດ ທັງແນວເປັນເມັດ ແລະ ແນວເປັນໝາກຕາມຊະນິດຂອງມັນ, ແລະ ກໍເປັນດັ່ງນັ້ນ. ສະນັ້ນພືດທຸກຊະນິດຈຶ່ງເກີດຂຶ້ນຕາມຊະນິດຂອງມັນ. ພະເຈົ້າໄດ້ເຫັນວ່າສິ່ງນັ້ນດີ. ມີເວລາຄ່ຳ ແລະ ເວລາເຊົ້າ, ນັ້ນແມ່ນມື້ທີສາມ. ແລະ ພະເຈົ້າໄດ້ກ່າວວ່າ, ໃຫ້ມີດວງແຈ້ງໃນທ້ອງຟ້າ, ແຍກກາງເວັນຈາກກາງຄືນ, ແລະ ໃຫ້ເປັນເຄື່ອງໝາຍກຳນົດເວລາຂອງມື້, ປີ ແລະ ລະດູການ. ໃຫ້ດວງແຈ້ງແຫ່ງຈັກກະວານນັ້ນສ່ອງແສງລົງມາເທິງແຜ່ນດິນໂລກ, ແລະ ກໍເປັນດັ່ງນັ້ນ. ສະນັ້ນພະເຈົ້າຈຶ່ງສ້າງດວງແຈ້ງໃຫຍ່ສອງດວງຄື ດວງຕາເວັນເພື່ອຄອບຄອງກາງເວັນ ແລະ ດວງຈັນເພື່ອຄອບຄອງກາງຄືນ. ພະອົງຍັງສ້າງດວງດາວອື່ນໆອີກ. ພະເຈົ້າໄດ້ກຳນົດຕຳແໜ່ງດວງແຈ້ງທັງຫຼາຍໄວ້ໃນຈັກກະວານ ໃຫ້ສ່ອງແສງລົງມາສູ່ໂລກ ເພື່ອຄອບຄອງກາງເວັນກັບກາງຄືນ ແລະ ໃຫ້ແຍກແຈ້ງຈາກມືດ. ແລະ ພະເຈົ້າໄດ້ເຫັນວ່າສິ່ງນັ້ນດີ. ມີເວລາຄ່ຳ ແລະ ເວລາເຊົ້າ, ນັ້ນແມ່ນມື້ທີສີ່. ແລະ ພະເຈົ້າໄດ້ກ່າວວ່າ, ໃຫ້ສັດຫຼາຍຈຳພວກເກີດຂຶ້ນຢູ່ໃນນ້ຳ, ແລະ ໃຫ້ມີນົກບິນໄປມາໃນທ້ອງຟ້າອາກາດ. ດັ່ງນັ້ນ ພະເຈົ້າຈຶ່ງໄດ້ເນລະມິດສ້າງສັດທະເລຂະໜາດໃຫຍ່ ພ້ອມກັບບັນດາສັດນ້ຳທີ່ມີຊີວິດເຄື່ອນໄຫວໄປມາຕາມຊະນິດຂອງມັນ ເກີດຂຶ້ນຢ່າງບໍລິບູນໃນນ້ຳນັ້ນ, ນົກທຸກປະເພດຕາມຊະນິດຂອງມັນ, ແລະ ພະເຈົ້າໄດ້ເຫັນສິ່ງນັ້ນດີ. ພະເຈົ້າໄດ້ອວຍພອນສັດເຫຼົ່ານັ້ນໃຫ້ພາກັນແຜ່ຜາຍຂະຫຍາຍພັນທະວີຄູນຫຼາຍຂຶ້ນຢູ່ເຕັມນ້ຳທະເລ, ແລະ ທັງໃຫ້ມີຝູງນົກແຜ່ຜາຍຂະຫຍາຍພັນທະວີຄູນຫຼາຍຂຶ້ນຢູ່ເຕັມແຜ່ນດິນໂລກ. ມີເວລາຄ່ຳ ແລະ ເວລາເຊົ້າ, ນັ້ນແມ່ນມື້ທີຫ້າ. ແລະ ພະເຈົ້າໄດ້ກ່າວວ່າ, ໃຫ້ມີສັດຈຳພວກຕ່າງໆ ຄື ສັດບ້ານ, ສັດປ່າ ແລະ ສັດຍ່າງຍ້າຍເລືອຄານເກີດຂຶ້ນທົ່ວແຜ່ນດິນໂລກ, ແລະ ກໍເປັນດັ່ງນັ້ນ. ສະນັ້ນພະເຈົ້າຈຶ່ງໄດ້ສ້າງສັດປ່າຕາມຊະນິດຂອງມັນ, ສັດບ້ານຕາມຊະນິດຂອງມັນ ແລະ ສັດຍ່າງຍ້າຍເລືອຄານຕາມຊະນິດຂອງມັນ, ແລະ ພະເຈົ້າໄດ້ເຫັນວ່າສິ່ງນັ້ນດີ. ແລະ ພະເຈົ້າໄດ້ກ່າວວ່າ, ບັດນີ້ເຮົາຈະສ້າງມະນຸດໃຫ້ມີຮູບລັກສະນະຄືເຮົາ, ຕາມແບບຢ່າງຂອງເຮົາ. ເຂົາຈະມີອຳນາດເໜືອປາ, ນົກ, ສັດທັງໝົດ, ບໍ່ວ່າສັດລ້ຽງ ຫຼື ສັດປ່າ, ສັດໃຫຍ່ ຫຼື ສັດນ້ອຍກໍດີ. ດັ່ງນັ້ນພະເຈົ້າຈຶ່ງໄດ້ເນລະມິດສ້າງມະນຸດໃຫ້ມີຮູບລັກສະນະຂອງພະອົງ. ຕາມພະລັກສະນະຂອງພະເຈົ້າ, ພະອົງໄດ້ເນລະມິດສ້າງພວກເຂົາໃຫ້ເປັນຊາຍ ແລະ ຍິງ. ພະເຈົ້າໄດ້ອວຍພອນພວກເຂົາ ແລະ ພະເຈົ້າໄດ້ກ່າວແກ່ພວກເຂົາວ່າ, ຈົ່ງມີລູກຫຼານໃຫ້ແຜ່ຜາຍຂະຫຍາຍທະວີຄູນຫຼາຍຂຶ້ນ, ເພື່ອເຊື້ອສາຍຂອງເຈົ້າຈະມີຢູ່ທົ່ວທຸກແຫ່ງຫົນ ແລະ ປົກຄອງທຸກສິ່ງເທິງແຜ່ນດິນໂລກນີ້. ເຮົາໃຫ້ເຈົ້າມີອຳນາດເໜືອປາ, ນົກ ແລະ ສັດປ່າທຸກຊະນິດ. ພະເຈົ້າໄດ້ກ່າວວ່າ, ເຮົາໃຫ້ພືດເປັນເມັດ ແລະ ໝາກໄມ້ທຸກຊະນິດແກ່ເຈົ້າເປັນອາຫານ, ແຕ່ສຳລັບສັດປ່າ ແລະ ນົກທຸກຊະນິດນັ້ນ, ເຮົາໃຫ້ຫຍ້າກັບພືດໃບຂຽວທັງໝົດເປັນອາຫານ. ແລະ ກໍເປັນດັ່ງນັ້ນ. ພະເຈົ້າໄດ້ເຫັນວ່າທຸກໆສິ່ງທີ່ໄດ້ເນລະມິດສ້າງຂຶ້ນມາແລ້ວ ກໍໄດ້ເຫັນວ່າດີຫຼາຍ. ມີເວລາຄ່ຳ ແລະ ເວລາເຊົ້າ, ນັ້ນແມ່ນມື້ທີຫົກ.